ສະບາຍດີເນາະ ແລະ ຢູ່ໃນ EP ນີ້ພວກເຮົາຈະມາເວົ້າເລື່ອງ Part of Speech ເນາະ ຊຶ່ງເປັນພາກຕໍ່. ຊຶ່ງຢູ່ໃນຄລິບວິດີໂອກ່ອນໜ້ານັ້ນ ຄືຄລິບທີ່ແລ້ວນີ້ເນາະ ເຮົາໄດ້ເວົ້າເລື່ອງຄຳນາມໄປແລ້ວ ຊຶ່ງເປັນພາກສ່ວນຂອງຄຳເວົ້າສ່ວນທີໜຶ່ງເນາະ ເຮົາຮູ້ຈັກຄຳນາມ. ສ່ວນຢູ່ໃນ EP ໂຕນີ້ເນາະ ເຮົາຈະມາເວົ້າຢູ່ໃນປະເພດທີສອງຂອງ Part of Speech ເນາະ ກໍຄືເປັນ Pronoun ຫຼືເຮົາເອີ້ນແປລາວເປັນຄຳແທນນາມເນາະ. ຊຶ່ງສຳລັບ Pronoun ນີ້ເຮົາຈະເຫັນໄດ້ວ່າ Pronoun ເນາະ ເປັນຕົວຫຍໍ້ຂອງມັນ PRO ອັນນີ້ໝາຍຄວາມວ່າເປັນໂຕທີ່ຢູ່ໃນ Dictionary ກໍຈະຂຽນເປັນ PRO ຄຳນາມກໍຈະເປັນຕົວ N ລ້າໆເນາະ. ດຽວເຮົາໄປເບິ່ງພ້ອມໆກັນວ່າ ຢູ່ໃນ Part of Speech ນີ້ Pronoun ໝາຍຄວາມວ່າຈັ່ງໃດເນາະ ແລະ ຄຳໃດແດ່ທີ່ມັນເປັນ Pronoun ແລ້ວ Pronoun ນີ້ເວລາເອົາໄປໃຊ້ຢູ່ກັບປະໂຫຍກ ມັນຈະໄປຢູ່ບ່ອນໃດຂອງປະໂຫຍກ ໝາຍຄວາມວ່າການໃຊ້ຂອງມັນນັ້ນ ມັນຈະໄປຢູ່ບ່ອນໃດເນາະ. ກ່ອນອື່ນໝົດ ຄຳແທນນາມເນາະ ເຮົາເອີ້ນວ່າ Pronoun ແປເປັນພາສາລາວ. ຄຳແທນນາມໝາຍເຖິງຄຳທີ່ໃຊ້ແທນຊື່ເນາະ ຟັງແຕ່ວ່າຄຳແທນນາມ. ຊຶ່ງວິດີໂອກ່ອນໜ້ານັ້ນເຮົາເວົ້າເຖິງຄຳນາມໄປລະ ແຕ່ຢູ່ໃນນີ້ເຮົາມາເວົ້າເຖິງຄຳແທນນາມ. ຄຳແທນນາມໝາຍເຖິງຄຳທີ່ໃຊ້ແທນຊື່ຂອງຄົນເນາະ ສັດ ວັດຖຸ ສິ່ງຂອງ ແລະ ສະຖານທີ່. ແທນຊື່ຄົນກໍຈະເປັນ he ເນາະ she it ລາວຊາຍ ລາວຍິງເນາະ ຫຼືວ່າພວກເຂົາ ເຈົ້າ ຂ້ອຍ ອີ່ຫຍັງຕ່າງໆໄປ. ອັນນີ້ແມ່ນຄຳທີ່ໃຊ້ແທນຊື່ຂອງຄົນເນາະ. ສັດກໍຈະມີມັນເນາະ ມີພວກມັນ. ວັດຖຸສິ່ງຂອງກໍຄືກັນເນາະ ກໍຈະມີມັນ ມີພວກມັນ ສະຖານທີ່ຄືກັນ. ສະນັ້ນຄຳແທນນາມມີໜ້າທີ່ເພື່ອເອົາມາແທນຄຳນາມ ເພື່ອເຮັດໃຫ້ປະໂຫຍກນັ້ນເນາະ ເພື່ອເຮັດໃຫ້ຄຳນາມຢູ່ໃນປະໂຫຍກນັ້ນນີ້ຈະບໍ່ຊ້ຳ ໝາຍຄວາມວ່າຈະບໍ່ເວົ້າຄຳນາມຊ້ຳກັນອີກ. ສະນັ້ນຖ້າວ່າເຮົາຈຳເປັນຕ້ອງເວົ້າຄຳນາມຊ້ຳກັນອີກ ເຮົາຈະໃຊ້ຄຳແທນນາມເຂົ້າໄປແທນ ເພື່ອເຮັດໃຫ້ການສົນທະນາ ຫຼືວ່າການເລົ່າເລື່ອງນັ້ນ ມັນຈະມີສະເໜ່ຫຼາຍຂຶ້ນເນາະ ຫຼືວ່າມັນມ່ວນຫຼາຍຂຶ້ນ. ບໍ່ວ່າຈະພາສາໃດ ເຮົາກໍຈະມີຄຳແທນນາມເຂົ້າມາໃຊ້ເນາະ. ສະນັ້ນຄວາມໝາຍຂອງມັນເຮົາຮູ້ແລ້ວ ເຮົາມາເບິ່ງເນາະ ກໍຄືຢູ່ໃນ Pronoun ເນາະ ຫຼືວ່າເຮົາເອີ້ນວ່າຄຳແທນນາມນີ້ ໃນພາສາອັງກິດນີ້ຈະມີຢູ່ສອງປະເພດ. ອັນທີໜຶ່ງເຮົາເອີ້ນວ່າ Subject Pronoun. Subject Pronoun ໝາຍຄວາມວ່າຄຳແທນນາມທີ່ສະແດງເປັນຜູ້ເຮັດ ຫຼືວ່າເປັນຜູ້ກະທຳ. Subject Pronoun ກໍຄື Pronoun ທີ່ສະແດງເປັນ Subject ເນາະ ມີ I ມີ we ມີ you ມີ they ມີ he she it ຊຶ່ງເຮົາຄ່ອນຂ້າງທີ່ຈະໄດ້ຍິນຢູ່ຕະຫຼອດນັ້ນແຫຼະເນາະ ທີ່ວ່າເປັນ I we you they he she it ຊຶ່ງເຮົາເອີ້ນວ່າເປັນ Subject Pronoun. ແຕ່ຖາມວ່າມີແຕ່ສ່ຳນີ້ບໍ່? ຄວາມຈິງມີຫຼາຍກວ່ານີ້ເນາະ. ຖ້າວ່າຜູ້ໃດທີ່ຕ້ອງການຈະເບິ່ງລະອຽດ ກໍຄືໃຫ້ໄປເບິ່ງວ່າ Subject Pronoun ມີຄຳໃດແດ່ເນາະ. ມັນກໍຈະມີ some ເນາະ ມີ any ມີ each ມີຫຼາຍໆຄຳອີກ. ຊຶ່ງໂຕນີ້ຂ້າພະເຈົ້າຍົກຕົວຢ່າງແບບງ່າຍໆມາໃຫ້ເບິ່ງວ່າ ໃຫ້ເຫັນພາບວ່າ Subject Pronoun ນີ້ໝາຍເຖິງພວກໃດເນາະ. ແລະ ເມື່ອມີ Subject Pronoun ມັນກໍຈະມີ Object Pronoun ເຂົ້າມານຳ. Object Pronoun ໃນທີ່ນີ້ໝາຍເຖິງຂ້ອຍ ເຈົ້າ ເຮົາ ພວກເຂົາ ລາວ ລາວຍິງ ລາວຊາຍ ແລ້ວກໍມັນຫັ້ນແຫຼະເນາະ. ແຕ່ໃຫ້ເຂົ້າໃຈວ່າ Subject ແລະ Object ໃນພາສາອັງກິດນັ້ນ ມັນຈະຕ່າງຈາກພາສາລາວ. ເມື່ອຄຳວ່າຂ້ອຍເນາະ ເມື່ອເປັນ Subject ມັນຈະເປັນ I ແຕ່ຖ້າວ່າເມື່ອເປັນຜູ້ຖືກກະທຳ ຫຼືວ່າເຮົາເອີ້ນວ່າເປັນ Object ມັນຈະກາຍເປັນ me ເນາະ. ພວກເຮົາກໍຄືກັນ we ເປັນ Subject ເມື່ອມາເປັນພວກເຮົາ ຜູ້ທີ່ຖືກການກະທຳ ຫຼືວ່າຜູ້ທີ່ຮັບການກະທຳ ມັນຈະກາຍເປັນ us ເນາະ. You ແທ້ມັນຈະຍັງຄືເກົ່າຢູ່ກັບ it ສ່ວນກາຍນັ້ນ they ກໍຈະກາຍເປັນ them he ກໍຈະກາຍເປັນ him ເນາະ she ກໍຈະກາຍເປັນ her. ສະນັ້ນໃຫ້ຈື່ໄວ້ວ່າ Subject Pronoun ແມ່ນ I you we they he she it. ຄຳພວກນີ້ເມື່ອສະແດງເປັນຜູ້ກະທຳ ເຮົາຕ້ອງເອົາ Subject Pronoun ໄປໃຊ້. Object Pronoun ໝາຍເຖິງ Pronoun ທີ່ສະແດງເປັນຜູ້ຖືກກະທຳ ຊຶ່ງຈະມີ me ມີ us ມີ you ມີ them ມີ him ມີ her ເນາະ ແລ້ວກໍມີ it. ຊຶ່ງຄຳເຫຼົ່ານີ້ເຮົາຈະໃຊ້ໃນກໍລະນີເປັນຜູ້ທີ່ຖືກກະທຳ. ເຊັ່ນຕົວຢ່າງວ່າ ຂ້ອຍກິນເຂົ້າເນາະ. ຄຳວ່າຂ້ອຍໃນທີ່ນີ້ ເວລາແຕ່ງເປັນພາສາອັງກິດເນາະ ຂ້ອຍເປັນຜູ້ກິນ ໝາຍຄວາມວ່າເປັນ Subject Pronoun. ຄຳທີ່ໃຊ້ຕ້ອງເປັນ I ເນາະ ບໍ່ແມ່ນ me eat rice ເນາະ ບໍ່ແມ່ນແບບນັ້ນເນາະ. ສະນັ້ນບາງຄົນຖາມວ່າ Do you love me ເນາະ ເຈົ້າຮັກຂ້ອຍບໍ່? ຖ້າຖາມຄືນວ່າເປັນຫຍັງເຮົາຄືບໍ່ໃຊ້ຄຳວ່າ Do you love I ເນາະ? ກໍຍ້ອນວ່າຂ້ອຍໃນຖານະນີ້ເປັນຜູ້ຖືກຮັກເນາະ ໝາຍຄວາມວ່າມີຄົນມາຮັກຂ້ອຍ. ສະນັ້ນຄຳວ່າເອົາ I ມາໃສ່ ມັນກໍຜິດຫຼັກການຂອງມັນນັ້ນແຫຼະເນາະ ເພາະວ່າ I ໃຊ້ເປັນຜູ້ທີ່ຮັກ ບໍ່ແມ່ນຜູ້ຖືກຮັກ. ສະນັ້ນຄຳຕອບຂອງມັນກໍຄືເຮົາໃຊ້ me ຍ້ອນວ່າຄຳວ່າ me ສະແດງເປັນຜູ້ທີ່ຮັບການກະທຳເນາະ ກໍຄືຮັບຄວາມຮັກມາ. ສະນັ້ນໃຫ້ເຂົ້າໃຈວ່າ Subject Pronoun ແມ່ນຄຳທີ່ສະແດງເປັນຜູ້ກະທຳ ຊຶ່ງມັນຈະຕ້ອງຢູ່ ສະແດງເປັນຜູ້ກະທຳ ຄືຢູ່ໜ້າຂອງປະໂຫຍກຕະຫຼອດ, ໜ້າຂອງ verb ເນາະ. ສ່ວນ object pronoun ເປັນຜູ້ທີ່ຮັບການກະທຳ, ມັນຈະຢູ່ຫຼັງຂອງ verb ຕະຫຼອດ, ສະແດງເປັນ object ເນາະ. ໃຫ້ເຂົ້າໃຈວ່າ pronoun ມີຢູ່ສອງແບບ, ກໍຄືມີ subject pronoun ມີ object pronoun. ບາດນີ້ເຮົາມາເບິ່ງການໃຊ້ເນາະ. ຢູ່ໃນການໃຊ້ຂອງຄຳແທນນາມ ຫຼືເຮົາເອີ້ນວ່າການໃຊ້ຂອງ pronoun ໃນພາສາອັງກິດມີຢູ່ສອງການໃຊ້. ສອງການໃຊ້ໃນທີ່ນີ້ກໍຄື ໜຶ່ງ ວາງໄວ້ໜ້າຂອງຄຳກຳມະ ສະແດງເປັນ subject ເນາະ, ເຫັນບໍ່ pronoun ບວກໃຫ້ verb. ຖ້າວ່າເຮົາຍ້ອນກັບຄືນໄປຫາຄລິບທີ່ເຮົາເວົ້າເລື່ອງຂອງພາກສ່ວນຂອງປະໂຫຍກ, ເຮົາຈະເຫັນໄດ້ວ່າຢູ່ໃນພາກສ່ວນຂອງປະໂຫຍກ subject ບວກໃຫ້ verb ບວກໃຫ້ object ນັ້ນ subject ແລະ object ນີ້ກໍຄື noun ແລະ pronoun ສາມາດເປັນ subject ໄດ້, object noun ແລະ pronoun ສາມາດເປັນ object ໄດ້ເນາະ. ສະນັ້ນໝາຍຄວາມວ່າການໃຊ້ຂອງຄຳແທນນາມກັບຄຳນາມນີ້ຄືກັນເລີຍເນາະ. ອັນທີໜຶ່ງ ເຮົາປະໄວ້ໜ້າຂອງ verb ເປັນ subject. ເຊັ່ນຕົວຢ່າງ I called my friend last night. ຂ້ອຍໂທຫາໝູ່ຂອງຂ້ອຍຄືນນີ້ເນາະ. I ສະແດງເປັນຜູ້ທີ່ສະແດງການກະທຳ, ປະໄວ້ໜ້າຂອງ verb ເປັນ subject. He was at home all day. ລາວຢູ່ເຮືອນເບິດມື້ເລີຍ. ຄຳວ່າ he ເນາະ ສະແດງເປັນ subject ປະໄວ້ໜ້າຂອງ verb. ສະນັ້ນຄຳເຫຼົ່ານີ້ໝາຍຄວາມວ່າ I, you, we, they, he, she, it ທີ່ເຮົາຮຽນມາຕະຫຼອດ, ຂ້ອຍ, ເຈົ້າ, ເຮົາ, ພວກເຂົາ, ພວກເຮົາ ຫຍັງຕ່າງໆ. ອັນນີ້ເຮົາເອີ້ນວ່າເປັນ subject pronoun ເນາະ. ບັດນີ້ເຮົາມາເບິ່ງການໃຊ້ອັນທີສອງ object pronoun ວາງໄວ້ຫຼັງຂອງຄຳກຳມະ ສະແດງເປັນ object ເນາະ, ກໍຄື subject ບວກໃຫ້ verb ແລ້ວກໍບວກໃຫ້ pronoun. ເມື່ອ pronoun ມາປະໄວ້ຫຼັງ verb ມັນຈະເປັນ object ເນາະ. ເຊິ່ງເຮົາເຫັນລະຢູ່ໃນໂຄງສ້າງຂອງ subject ບວກ verb ບວກ object, subject ມີ noun ແລະ pronoun, object ກໍມີ noun ແລະ pronoun. ຕ່າງແຕ່ວ່າ pronoun ນັ້ນເວລາເປັນ subject ເຮົາຈະເອີ້ນວ່າ subject pronoun, ແຕ່ເວລາເປັນ object ມັນກໍຈະເປັນ object pronoun. ໃຫ້ແຍກເນາະ, ເມື່ອເປັນ subject pronoun ເຮົາກໍຈະເປັນ I, we, you, they, he, she, it. ແຕ່ຖ້າວ່າເມື່ອເປັນ object pronoun ມັນຈະກາຍເປັນ me ເປັນ us ເປັນ you ເປັນ them ເປັນ him ເປັນ her ເປັນ it ເນາະ. ຈະແຍກຢູ່ໂຕນີ້ໃຫ້ມັນຖືກຕ້ອງ. ສະນັ້ນການໃຊ້ຂອງມັນກໍຄືຈະມີສອງຢ່າງເນາະ, ການໃຊ້ຂອງ pronoun ໜຶ່ງ ປະໄວ້ໜ້າ verb ເປັນ subject, ສອງ ປະໄວ້ຫຼັງ verb ເປັນ object. ເຂົ້າໃຈງ່າຍໆແບບນີ້. ຕົວຢ່າງ We met them last week. ພວກເຮົາພົບພວກເຂົາເນາະ ໃນອາທິດທີ່ແລ້ວ. Them ໃນທີ່ນີ້ ເປັນຫຍັງເຮົາຈຶ່ງບໍ່ເວົ້າວ່າ We met they last week? ເພາະວ່າ they ສະແດງເປັນ subject ແລະ subject ຕ້ອງໄປໃຊ້ເປັນຜູ້ສະແດງການກະທຳເນາະ. ໃນກໍລະນີນີ້ We met them ນີ້ ພວກເຂົາພົບພວກເຮົາ, ໝາຍຄວາມວ່າພວກເຮົານີ້ເປັນຄົນທີ່ຖືກພົບໂດຍພວກເຂົາ. ສະນັ້ນເມື່ອສະແດງເປັນ object ເປັນຜູ້ທີ່ຮັບການກະທຳ ຕ້ອງບໍ່ແມ່ນ they ມັນຕ້ອງເປັນ them ເນາະ, ສະແດງເປັນ object. Many people like her. ຄົນຫຼາຍໆຄົນນີ້ມັກລາວເນາະ. ສະນັ້ນຄຳວ່າ her ນີ້ຈະບໍ່ແມ່ນເດັດຂາດເນາະ ທີ່ຈະໄປໃຊ້ເປັນ she ເນາະ, many people like she ບໍ່ຖືກເນາະ. ສະນັ້ນຢູ່ໃນ pronoun ໃຫ້ເຮົາເຂົ້າໃຈເລີຍວ່າ pronoun ໝາຍເຖິງຄຳທີ່ໃຊ້ແທນຊື່ຂອງຄົນ ແລະ ສັດ, ວັດຖຸສິ່ງຂອງ, ສະຖານທີ່ເນາະ, ຊຶ່ງມີຢູ່ສອງແບບ ກໍຄືມີ subject pronoun ມີ object pronoun. Subject pronoun ກໍຄືມີ I, you, we, they, he, she, it ເນາະ. Object pronoun ກໍຄືມີ me, you, them ເນາະ, him, her, us, it ອີ່ຫຍັງກໍແລ້ວແຕ່. ແລະ ຢູ່ໃນພາສາອັງກິດນັ້ນກໍຄື pronoun ມີຢູ່ສອງການໃຊ້, ປະໄວ້ໜ້າ verb ເປັນ subject ແລະ ປະໄວ້ຫຼັງ verb ເປັນ object. ເທົ່ານີ້ກ່ອນເນາະ, ຈື່ແຕ່ເທົ່ານີ້ກ່ອນ. ສະນັ້ນຖ້າວ່າເຮົາທວນຄືນໄປຫາຄຳນາມ, ຄຳນາມໝາຍເຖິງຊື່ເອີ້ນຂອງຄົນ, ສັດ, ວັດຖຸສິ່ງຂອງ ແລະ ສະຖານທີ່, ຊຶ່ງມີຢູ່ສອງການໃຊ້ ກໍຄື ປະໄວ້ໜ້າ verb ເປັນ subject ແລະ ປະໄວ້ຫຼັງ verb ເປັນ object. ສະນັ້ນເຮົາຈະເຫັນແລ້ວເນາະວ່າ ເມື່ອຄຳນາມ ແລະ ຄຳແທນນາມນີ້ ການໃຊ້ຂອງມັນຄືກັນເລີຍ, ປະໄວ້ໜ້າ verb ເປັນ subject ແລະ ປະໄວ້ຫຼັງ verb ເປັນ object. ສະນັ້ນສະຫຼຸບງ່າຍໆເນາະ ກໍຄື subject ຈະມີແຕ່ noun ແລະ pronoun, object ຈະມີແຕ່ noun ແລະ pronoun. ແຕ່ຢູ່ໃນທີ່ນີ້ຢາກໃຫ້ທຸກຄົນເຂົ້າໃຈວ່າ ຄຳແທນນາມນັ້ນມີ subject pronoun ແລະ ມີ object pronoun ຊຶ່ງມັນຕ່າງກັນເນາະ. ສ່ວນເລື່ອງທີ່ວ່າ subject pronoun ມີຄຳໃດແດ່ ຢາກໃຫ້ທຸກຄົນນັ້ນລອງໄປເບິ່ງລະອຽດອີກເນາະ ຢູ່ປຶ້ມໄວຍາກອນ ຫຼືອາດຈະໄປ search ເບິ່ງວ່າ subject pronoun ມີຫຍັງແດ່ ແລະ object pronoun ມີຫຍັງແດ່ເນາະ. ລອງໄປ search ເບິ່ງ ມັນຈະມີຫຼາຍກວ່ານີ້ ແລະ ເມື່ອເຮົາເຂົ້າໃຈວ່າຄວາມຕ່າງຂອງມັນເປັນ subject pronoun ເປັນ object pronoun ເວລາເຮົາໄປສັງເກດຢູ່ໃນປະໂຫຍກ ເຮົາຈະເລີ່ມເຂົ້າໃຈຫຼາຍຂຶ້ນອີກວ່າ ໂອ້ ຄວາມຈິງ I, you, we, they, he, she, it ມັນຕ້ອງຢູ່ໜ້າຕະຫຼອດ ຍ້ອນວ່າມັນເປັນ subject pronoun. Me, us, you, them, him, her, it ເນາະ ເປັນຫຍັງມັນຈຶ່ງຕ້ອງຢູ່ຫຼັງຕະຫຼອດ? ກໍຍ້ອນວ່າມັນເປັນ object ຊຶ່ງມັນຕ້ອງຢູ່ຫຼັງຂອງ verb ສະແດງເປັນຜູ້ທີ່ຮັບການກະທຳ. ສະນັ້ນອັນນີ້ຄືຄ່າວໆຂອງ pronoun ເນາະ. ເຮົາເຂົ້າໃຈໄປແລ້ວເລື່ອງຂອງ noun ແລ້ວກໍສອງມາເຮົາເຂົ້າໃຈໄປແລ້ວເລື່ອງຂອງ pronoun. ຈື່ການໃຊ້ຂອງມັນໃຫ້ມັນດີໆເນາະ ເພາະວ່າສິ່ງເຫຼົ່ານີ້ເຮົາຈະຕ້ອງໄດ້ທົບທວນຕະຫຼອດເວລາທີ່ເຮົາໄປແຕ່ງປະໂຫຍກເນາະ. ທຸກຄຳທີ່ເຮົາຮຽນ ຄຳສັບທຸກຄຳທີ່ເຮົາຮຽນ ມັນຈະຢູ່ໃນ part of speech ທັງນັ້ນເນາະ ຢູ່ໃນນັ້ນໝົດ. ສະນັ້ນເມື່ອເຮົາຈື່ການໃຊ້ຂອງມັນລຽບຮ້ອຍແລ້ວ ເມື່ອເຮົາຮູ້ວ່າຄຳນາມຢູ່ໄດ້ແຕ່ໜ້າ verb ກັບຫຼັງ verb ເປັນ subject ເປັນ object, pronoun ເຮົາຮູ້ຢູ່ແລ້ວວ່າການໃຊ້ຂອງມັນປະໄວ້ໜ້າ verb ເປັນ subject ແລະ ປະໄວ້ຫຼັງ verb ເປັນ object. ຈື່ໄວ້ລຽບຮ້ອຍແລ້ວ ເມື່ອເຮົາຈື່ໄດ້ທຸກຄຳເນາະ ຫຼືວ່າໄດ້ສີ່ຫ້າຄຳນີ້ ເວລາເຮົາໄປເບິ່ງປະໂຫຍກແຕ່ລະປະໂຫຍກນີ້ ເຮົາຈະເຂົ້າໃຈເລີຍວ່າເປັນຫຍັງຄຳນີ້ຈຶ່ງມາຢູ່ນີ້ ເປັນຫຍັງຄຳນີ້ຈຶ່ງມາຢູ່ນີ້ເນາະ. ສະນັ້ນເຮົາຈະເຮັດໃຫ້ເຮົານີ້ເບິ່ງທະລຸໂຄງສ້າງຂອງປະໂຫຍກ ຫຼືວ່າຂອງເລື່ອງລາວຕ່າງໆທີ່ເຂົາເຈົ້າແຕ່ງມາວ່າເປັນຫຍັງມັນຈຶ່ງລວມກັນເປັນປະໂຫຍກນີ້. ສະນັ້ນຈະເຮັດໃຫ້ເຮົາເຂົ້າໃຈໂດຍພື້ນຖານໄປເລີຍເນາະ. ເມື່ອເຮົາເຂົ້າໃຈພື້ນຖານແລ້ວ ພາສາອັງກິດມັນຈະເປັນເລື່ອງງ່າຍໆ ມັນຈະຕໍ່ຍອດຂຶ້ນມາຂອງມັນເອງເນາະ. ສະນັ້ນມັນຈະເປັນແບບນັ້ນ ແລະ ຈະມີບົດຝຶກຫັດໃຫ້ເຮັດເນາະ ກໍຄືອັນທີໜຶ່ງ ໃຫ້ນຳເອົາ subject ແລະ object pronoun ມາແຕ່ງເປັນປະໂຫຍກໃຫ້ໄດ້ສາມປະໂຫຍກ. ເອົາ I, you, we, they, he, she, it ເນາະ ມາແຕ່ງປະໂຫຍກ ຖືວ່າເປັນການຝຶກໄປນຳເລີຍ. ເມື່ອເຮົາແຕ່ງປະໂຫຍກ ເຮົາຈະເຂົ້າໃຈວ່າເປັນຫຍັງມັນຈຶ່ງເປັນແບບນີ້ ເປັນຫຍັງມັນຈຶ່ງເປັນແບບນີ້. ຖ້າເຮົາບໍ່ແຕ່ງ ເບິ່ງຊື່ໆເນາະ ຟັງຊື່ໆ ຈະບໍ່ເຂົ້າໃຈ. ຕ້ອງໄດ້ຂຽນ ຕ້ອງໄດ້ເຮັດ ແລ້ວຈຶ່ງຈະຮູ້ວ່າເປັນຫຍັງມັນຈຶ່ງເປັນແບບນັ້ນ. ໃຫ້ໄດ້ສາມປະໂຫຍກເນາະ subject ສາມປະໂຫຍກກໍໄດ້ object pronoun ສາມປະໂຫຍກກໍໄດ້. ຍິ່ງແຕ່ງເທົ່າໃດກໍຍິ່ງເຂົ້າໃຈໄດ້ຫຼາຍ. ສອງມາ ຂຽນຄຳແທນນາມທີ່ຮູ້ຈັກເນາະ ນອກຈາກ subject ແລະ object pronoun ກໍຄືນອກຈາກ I, you, we, they, he, she, it ເນາະ ນອກຈາກ me, you, us, them, him, her, it ນອກຈາກພວກນີ້ເຮົາຮູ້ໄດ້ແດ່ ໄປເສີດເບິ່ງເນາະວ່າ ນອກຈາກ I, you, we, they, he, she, it ຫຼືວ່າຄຳທີ່ກ່າວໄປນັ້ນ subject pronoun ມີຫຍັງອີກເນາະ object pronoun ມີຫຍັງອີກ. ສະນັ້ນເມື່ອເຮົາຮູ້ວ່າມັນມີຫຼາຍກວ່ານັ້ນ ເຮົາຈະເຂົ້າໃຈໄດ້ເລີຍວ່າ ໂອ້ ຄວາມຈິງມັນເປັນແບບນີ້ເນາະ ຄຳນີ້ມັນເປັນ pronoun ເນາະ. ເຊັ່ນຕົວຢ່າງວ່າ ແຕ່ລະ ຄືວ່າ each ນີ້ເນາະ everyone ທຸກໆຄົນ everywhere ພວກນີ້ກໍເປັນ pronoun ໝົດ everything ທຸກໆຢ່າງ ພວກນີ້ກໍເປັນ pronoun ໝົດ. ແຕ່ຢາກໃຫ້ທຸກຄົນໄປເສີດເບິ່ງເນາະວ່າ everyone, everything ເນາະ ຫຼືວ່າ someone, something ພວກນີ້ນີ້ມັນເປັນ pronoun ຊະນິດໃດ ໃຫ້ທຸກຄົນໄປເສີດເບິ່ງ. ແລະ ສຸດທ້າຍເນາະ ໃຫ້ເອົາຄຳແທນນາມທີ່ໄດ້ຂ້າງເທິງນັ້ນ ໝາຍຄວາມວ່າ ນອກຈາກ I, you, we, they, he, she, it ແລ້ວ ເຮົາໄປຄົ້ນຄວ້າມາມີຫຍັງອີກ ໃຫ້ເອົາໄປແຕ່ງເປັນປະໂຫຍກເນາະ ອາດຈະແຕ່ງຢ່າງລະສາມປະໂຫຍກກໍໄດ້. ແລ້ວຫຼັງຈາກນັ້ນເຮົາຈະເລີ່ມເຂົ້າໃຈເທື່ອລະສະເຕັບເນາະ ຄືຕົວຢ່າງວ່າ this, that ນີ້ ນັ້ນ ນີ້ກໍເປັນ pronoun ຄືກັນ. ນີ້ແມ່ນແມວ this is a cat ນີ້ແມ່ນແມວໂຕໜຶ່ງ this ນີ້ເປັນຄຳນາມ ເປັນຄຳແທນນາມເນາະ ຊຶ່ງມັນເປັນຄຳແທນນາມທີ່ບອກສະເພາະເຈາະຈົງວ່ານີ້ແມ່ນ ນັ້ນແມ່ນເນາະ. ຫຼາຍໆຢ່າງທີ່ເວລາເຮົາຮຽນໄປແລ້ວ ເຮົາຈະເບິ່ງກັບຄືນໄປເວລາທີ່ເຮົາຮຽນພາສາອັງກິດມາກ່ອນໜ້ານັ້ນວ່າ ໂອ້ ຄວາມຈິງມັນເປັນແບບນີ້ ຄວາມຈິງມັນເປັນແບບນັ້ນ ຈະເຮັດໃຫ້ເຮົານັ້ນປະຕິປະຕໍ່ສິ່ງທີ່ເຮົາຮຽນມາໄດ້ຫຼາຍຂຶ້ນເນາະ. ສະນັ້ນອັນນີ້ຄືທັງໝົດເນາະຂອງ pronoun ຊຶ່ງຂ້າພະເຈົ້າໄດ້ສະຫຼຸບ ຫຼືວ່າລວບລວມມາໃຫ້ເບິ່ງແລ້ວເນາະວ່າການໃຊ້ຂອງ pronoun ນັ້ນ ນອກຈາກຄວາມໝາຍຂອງມັນແລ້ວ ນອກຈາກປະເພດຂອງມັນແລ້ວ ການໃຊ້ຂອງມັນສຳຄັນຄືຕ້ອງໄດ້ຈື່ເນາະ. ສະນັ້ນຢູ່ໃນບົດຂອງ pronoun ນີ້ ຂ້າພະເຈົ້າຂໍຈົບໄວ້ພຽງເທົ່ານີ້ເນາະ. ຖ້າວ່າມີຄຳຖາມອີ່ຫຍັງກໍສາມາດຄອມເມັນເນາະ ເບື້ອງລຸ່ມໄດ້ ແລະ ຖ້າຄິດວ່າໄດ້ປະໂຫຍດຈາກວິດີໂອນີ້ເນາະ ຫຼືວ່າຄລິບນີ້ ກໍຢ່າລືມກົດໄລເນາະ ແລ້ວກໍແຊໃຫ້ກັບຄົນອື່ນທີ່ເຈົ້າຄິດວ່າຈະໄດ້ປະໂຫຍດຈາກວິດີໂອນີ້ເຊັ່ນດຽວກັນເນາະ. ຂໍຂອບໃຈ.